ເຮົາມາເບິ່ງຂໍ້ທີ 33 ເລີຍເນາະ. ຄຳຖາມເພິ່ນວ່າ ສາມຮູບຮີບ ABCD ບັນຈຸທາດແຫຼວທີ່ມີອັດຕາແສງຮັກ N. ຖ້າເບິ່ງຕາມທິດ BD ເຫັນຈຸດ M ນີ້ ເຊິ່ງແມ່ນຈຸດເຄິ່ງກາງຂອງ BC ຈົ່ງຄິດໄລ່ຄ່າຂອງ N ເນາະ. ຮູ້ວ່າ AB ເທົ່າກັບ DC ເທົ່າກັບ A ແລະ AD ເທົ່າກັບ BC ເທົ່າກັບ 2A ເນາະ. ອັນນີ້ຄືຄຳຖາມ ເຮົາສັງເກດຕາມຮູບເລີຍເນາະ ແລ້ວເຮົາມາເບິ່ງບົດແກ້ນຳກັນ. ສະບາຍດີອີກຄັ້ງເນາະ ແລ້ວເຮົາມາແກ້ຕໍ່ຂໍ້ທີ 33 ເນາະ. ຈາກບົດຮຽນ ຫຼືວ່າຈາກຄຳຖາມ ເຮົາຮູ້ແລ້ວວ່າ AB ເທົ່າກັບ DC ເທົ່າກັບ A ເນາະ, AB ເທົ່າກັບ DC ແມ່ນ A ເນາະ ແລະ AD ເທົ່າກັບ BC ເທົ່າກັບ 2A ເນາະ. ຂ້າງນີ້ເທົ່າກັບຂ້າງນີ້ ມັນເປັນຮູບສີ່ແຈເນາະ ສີ່ແຈສາມ. ແລ້ວກະໃນນີ້ແມ່ນເພິ່ນຢາກຮູ້ອັດຕາແສງຮັກຂອງແວ່ນດອງໂຕທີໜຶ່ງເນາະ ແມ່ນເທົ່າໃດເນາະ. ຈາກສູດແບບຕັ້ງຄື ຊິນມຸມ R ສ່ວນໃຫ້ຊິນມຸມ I ເທົ່າກັບ N2 ສ່ວນ N1 ເນາະ. ແລ້ວກະດຽວນີ້ແມ່ນເຮົາຕ້ອງການ N1 ເນາະ ແຕ່ວ່າເງື່ອນໄຂແມ່ນຊິນມຸມ R ແລະ ຊິນມຸມ I ແມ່ນເຮົາບໍ່ທັນຮູ້ເທື່ອ. ສະນັ້ນ ເຮົາສາມາດແຕ້ມຮູບໄດ້ຈັ່ງຊີ້ ແລ້ວເຮົາສັງເກດຮູບໂຕນີ້ ເພື່ອໄປຊອກຊິນມຸມ R ແລະ ຊິນມຸມ I ເນາະ. ເຮົາສັງເກດເຫັນວ່າມຸມ A ເຮົາເຫັນວ່າມຸມ ABD ນີ້ເທົ່າກັບມຸມ R ເນາະ ເທົ່າກັບມຸມ R. ສະນັ້ນເຮົາອີງໃສ່ຫຼັກເກນຊິນເນາະ. ຖ້າເຮົາຢາກໄດ້ຊິນມຸມ R ເທົ່າໃດ? ຖ້າເຮົາຢາກໄດ້ຊິນມຸມ R ຊິນມຸມ R ເທົ່າກັບ 2A ເນາະ. 2A ນີ້ມາສ່ວນໃຫ້ BD BD ແມ່ນຂ້າງນີ້ເນາະ. ຖ້າວ່າເຮົາຢາກໄດ້ຊິນມຸມນີ້ນະ ເພາະວ່າມຸມ R ກັບມຸມໂຕນີ້ແມ່ນເທົ່າກັນ ເປັນມຸມຊ້ອນຂະໜານເນາະ. ສະແດງວ່າ 2A ສ່ວນໃຫ້ BD ແຕ່ວ່າ BD ແມ່ນເຮົາບໍ່ທັນຮູ້ເທື່ອ. ເຮົາສັງເກດຮູບສາມແຈໂຕນີ້ ເຮົາເຫັນວ່າຖ້າເຮົາຢາກໄດ້ BD ແມ່ນເຮົາໃຊ້ຫຼັກເກນປີຕາກໍເນາະ ໃຊ້ຫຼັກເກນປີຕາກໍ. ສະນັ້ນ ເຮົາຢາກໄດ້ BD ແມ່ນເທົ່າກັບ A ກຳລັງສອງບວກໃຫ້ 2A ເປັນກຳລັງສອງເນາະ. A ກຳລັງສອງບວກໃຫ້ 2A ເປັນກຳລັງສອງເທົ່າກັບ 5A ກຳລັງສອງ ແລ້ວກະ A ກັບ ເຮົາແຍກ A ອອກມາເນາະ ເຮົາຈະໄດ້ A ກຳລັງສອງອອກມາເນາະ. ສະນັ້ນເຮົາເອົາຄ່າໂຕນີ້ໄປແທນໃສ່ນີ້ເນາະ ເຮົາຈະໄດ້ຊິນມຸມ R ເທົ່າກັບ ຫຼືວ່າຊິນມຸມ R ເທົ່າກັບ 2A ສ່ວນໃຫ້ A ກຳລັງສອງອອກມາ A ກັບ A ຮ່ອນເບິດເນາະ ຍັງເຫຼືອ 1 ກັບ 2 ສ່ວນ 2 ນະ. ໃນການຊິນມຸມ I ຊິນມຸມ I ແມ່ນເທົ່າໃດ? ເຮົາຕ້ອງສັງເກດຮູບໂຕນີ້ ຮູບສາມແຈຫຍັງ? ຮູບສາມແຈ MBC ຮູບສາມແຈນີ້ ແລະ ເຮົາຈະໄດ້ມຸມ I ນະ ມຸມ I ແມ່ນເທົ່າກັບ A ເພາະວ່າໂຕນີ້ກໍແມ່ນ A ເດ້ A ອັນນີ້ກໍ A ນີ້ເນາະ ເທົ່າກັນ ເພາະວ່າອັນນີ້ກໍແມ່ນຢູ່ເຄິ່ງກາງຂອງ BC ເນາະ ຈຸດ M ສະແດງວ່າ ຊິນມຸມ I ຫຼືວ່າຊິນມຸມ I ເທົ່າກັບ A ສ່ວນ MB ເນາະ MB ຄືເສັ້ນຂອງໂຕນີ້ເນາະ MB ແຕ່ວ່າເຮົາຮູ້ວ່າ MB ແມ່ນເທົ່າໃດເນາະ ສະນັ້ນເຮົາກໍອີງໃສ່ຫຼັກເກນປີຕາກໍ ຄ້າຍໆວ່າໃຫ້ A ກຳລັງສອງ ມັນເປັນຮາກເນາະ ເທົ່າກັບ A ຮາກສອງ ສອງເນາະ. ອັນນີ້ຄືເຮົາໄດ້ MB ແລ້ວ ເຮົາກໍໄປແທນໃສ່ໂຕນີ້ເນາະ ເຮົາຈະໄດ້ເລີຍ ຊິນມຸມ I ເທົ່າກັບ A ສ່ວນໃຫ້ A ຮາກສອງຂອງສອງ ໂຕນີ້ຮ່ອນກັນເຫຼືອໜຶ່ງແມ່ນບໍ່ ເທົ່າກັບໜຶ່ງສ່ວນຮາກສອງຂອງສອງ. ແລະ ເຮົາມາເບິ່ງເນາະ ເພາະວ່າຈາກສູດນີ້ ເຮົາຈະໄດ້ຊິນມຸມ R ສ່ວນໃຫ້ຊິນມຸມ I ເທົ່າກັບ N2 ສ່ວນໃຫ້ N1 ເນາະ. ໃນນີ້ເຮົາຈະໄດ້ N1 N1 ເທົ່າກັບ N2 ຄູນໃຫ້ຊິນມຸມ I ສ່ວນໃຫ້ຊິນມຸມ R ແຕ່ຊິນມຸມ I ຊິນມຸມ R ເຮົາໄດ້ສອງຄ່າເນາະ ຊິນມຸມ R ຄືສອງສ່ວນຮາກສອງຂອງຫ້າ ແລະ ຊິນມຸມ I ແມ່ນໜຶ່ງສ່ວນຮາກສອງສອງ. ເຮົາແທນຄ່າ ເຮົາຈະໄດ້ອັດຕາແສງຮັກ N2 ຂອງອາກາດເທົ່າໃດ? ອັດຕາແສງຮັກຂອງອາກາດແມ່ນໜຶ່ງເນາະ ເຮົາຈະໄດ້ໜຶ່ງຄູນໃຫ້ໂຕນີ້ ຈະເທົ່າກັບໜຶ່ງຄູນໃຫ້ໜຶ່ງສ່ວນຮາກສອງສອງ ສ່ວນໃຫ້ສອງ ສ່ວນໃຫ້ຮາກສອງຂອງຫ້າ ຈະໄດ້ສອງຄູນໃຫ້ຮາກສອງຂອງສອງ.